ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເດີ. ຄລິບນີ້ຈະມາເວົ້າກ່ຽວກັບຕຳຫຼວດໄທຈັບແປດແຮງງານລາວທີ່ກຳລັງເດີນທາງເມືອບ້ານ ວ່າຊິກັບໄປຫຼິ້ນປີໃໝ່ຢູ່ປະເທດລາວເນາະພີ່ນ້ອງເນາະ. ກໍຄືຈັບໃນຂໍ້ຫາທີ່ບໍ່ມີໃບອະນຸຍາດ ຫຼືວ່າບໍ່ມີພາສປອດນະພີ່ນ້ອງເນາະ. ຜູ້ໃດທີ່ເດີນທາງກັບບ້ານເນາະ ກໍຫຼາຍໆຄົນເນາະ ກໍຄືມີການ ຫຍັງເຂົາເອີ້ນວ່າ ທາງບໍລິສັດລົດຕູ້ນີ້ຫັ້ນນະພີ່ນ້ອງ, ຄົນລາວທີ່ບໍ່ມີບັດກໍໜ້າຈະຮູ້ຈັກກ່ຽວກັບການເດີນທາງເນາະພີ່ນ້ອງເນາະ. ມັນຈະມີລົດຕູ້ເນາະພີ່ນ້ອງເນາະ ຮັບຂົນສົ່ງແຮງງານທີ່ບໍ່ມີ ເຂົາເອີ້ນວ່າບໍ່ມີພາສປອດນະ ຫຼືວ່າບໍ່ມີໃບອະນຸຍາດເຮັດງານ, ບໍ່ມີພາສປອດ, ບໍ່ມີເອກະສານຫຍັງເລີຍເນາະ. ເຂົາຈະຮັບສົ່ງຈາກກຸງເທບເນາະພີ່ນ້ອງເນາະ ໄປໃນແຕ່ລະຈັງຫວັດ ຈັງຫວັດເນາະພີ່ນ້ອງເນາະ. ບາງຄົນກໍໄປລົງມຸກດາຫານ, ບາງຄົນກໍໄປລົງຢູ່ອຸບົນເນາະພີ່ນ້ອງເນາະ, ບາງຄົນກໍໄປລົງຢູ່ນະຄອນພະນົມ ປະມານນີ້, ບາງຄົນກໍໄປລົງຢູ່ໃສ ໃນແຕ່ລະເມືອງ ໃນແຕ່ລະແຂວງເນາະພີ່ນ້ອງ. ຢ່າງເຊັ່ນ ແຖວ ສ່ວນຫຼາຍກໍແຖວຊຳເໜືອ ກໍຢູ່ປາກແຊງຫຍັງຫັ້ນນະ ຈະມີແບບນີ້ເນາະພີ່ນ້ອງ. ກໍຄືເຫັນຫຼາຍຄົນເນາະ ບາດນີ້ຕຳຫຼວດເຫັນລະມັ້ງເນາະ ກໍຄືເຫັນເຂົາເຈົ້າໂຄສະນາ ຫຼືວ່າຮັບໃນແອັບສີດຳເນາະພີ່ນ້ອງເນາະ, ປະກາດຮັບເລີຍວ່າ ຜູ້ໃດທີ່ບໍ່ມີບັດແລ້ວຢາກເມືອບ້ານເນາະ ທາງລົດຕູ້ເຮົານີ້ຮັບສົ່ງເດີ ຮັບສົ່ງເນາະພີ່ນ້ອງເນາະ. ກໍຄ່າລົດກໍປະມານ 1,200 ບາດເນາະພີ່ນ້ອງເນາະ ຕໍ່ຄົນເນາະ ປະມານນີ້ເນາະ. ກໍຜູ້ໃດທີ່ຢາກເມືອສົງການເນາະ ຄົນລາວເຮົາກໍບໍ່ມີບັດກໍໜ້າຈະມີຫຼາຍຢູ່ເນາະພີ່ນ້ອງເນາະ, ບໍ່ມີບັດຫັ້ນນະ ບໍ່ມີ ຫຼືວ່າພາສປອດໂອເວີສະເຕຫຍັງບໍ່ ເຂົາເວົ້າ ກໍຄືບໍ່ໄດ້ໄປຕໍ່ວ່າຫັ້ນນະ ມາເຮັດລົງມາ ແລ້ວກໍບາງຄົນກໍບໍ່ໄດ້ໄປຕໍ່ນະ, ບາງຄົນກໍອາດຈະບໍ່ມີພາສປອດເລີຍແບບນີ້ນະພີ່ນ້ອງ, ກໍເລີຍຢາກເມືອບ້ານນະພີ່ນ້ອງເນາະ, ຢາກເມືອຫຼິ້ນສົງການ ຫຼືວ່າຢາກເມືອເຮັດພາສປອດບໍ່ ແລ້ວກໍບໍ່ຮູ້ນະພີ່ນ້ອງ. ແຕ່ວ່າສຸດທ້າຍແລ້ວຕຳຫຼວດເພິ່ນໜ້າຈະເຫັນນະພີ່ນ້ອງ, ຕຳຫຼວດເພິ່ນກໍເລີຍໄປຈັບແປດແຮງງານລາວເຮົາ ຢູ່ທີ່ຣີສອດແຫ່ງໜຶ່ງໃນຈັງຫວັດອຸບົນລາຊະທານີເນາະພີ່ນ້ອງເນາະ. ຄົນລາວເຮົາກໍມາໃນຍຸກນີ້ ຄິດວ່າໜ້າຈະມີບັດກັນໝົດທຸກຄົນ ແຕ່ກໍຍັງບໍ່ມີເນາະພີ່ນ້ອງເນາະ. ກໍຄືມີຫຼາຍຄົນເນາະພີ່ນ້ອງເນາະ, ມີທັງຄົນເປັນອິນຟູກໍບໍ່ມີບັດກໍມີເນາະພີ່ນ້ອງເນາະ, ບໍ່ມີບັດກໍມີເດ້ ຄົນເປັນອິນຟູນີ້ເນາະ. ຂ້ອຍເຫັນເຂົາເມືອແລ້ວກໍຖ່າຍລົງສື່ໂຊຊຽວເນາະພີ່ນ້ອງເນາະ. ກໍຄືຂ້ອຍຈະມາເວົ້າເນາະ ກໍຄືຄົນທີ່ບໍ່ມີບັດແລ້ວເມືອບ້ານນີ້ ໂອ້ຍ ຂ້ອຍບອກເລີຍວ່າພວກເຈົ້າຕ້ອງຕຽມເງິນຫຼາຍໆເນາະພີ່ນ້ອງເນາະ. ສ່ຽງຕຳຫຼວດຈັບຍັງບໍ່ພໍເນາະພີ່ນ້ອງ, ເມືອຮອດດ່ານແລ້ວ ຢູ່ຝັ່ງໄທກໍເສຍ, ຢູ່ຝັ່ງໄທນີ້ອາດຈະເສຍໜ້ອຍກວ່າຝັ່ງລາວເນາະພີ່ນ້ອງເນາະ. ຝັ່ງລາວນີ້ບອກໄດ້ເລີຍວ່າ ເຂົາບົດພວກເຈົ້າແນ່ນອນເນາະພີ່ນ້ອງເນາະ, ເຂົາເອົາພວກເຈົ້າຫຼາຍແນ່ນອນ. ຂ້ອຍຈະບອກໃຫ້ເນາະ ຄົນທີ່ບໍ່ມີບັດມາຈາກປະເທດໄທນີ້ນະພີ່ນ້ອງ ໂອ້ ບາງຄົນກໍຈົມລະເນດລະນາວເນາະພີ່ນ້ອງເນາະ. ກໍຄືຊ່ວງຫຼັງໆນີ້ ໂອ້ ເພິ່ນຈັດໜັກເລີຍແຫຼະ ຄົນທີ່ບໍ່ມີບັດເນາະພີ່ນ້ອງ. ຕຳຫຼວດທາງຝັ່ງລາວເນາະ ເຂົາຈະເອົາເງິນເນາະ, ບາງຄົນກໍເອົາ 500 ນີ້ຖືວ່າຖືກເລີຍໄດ໋ພີ່ນ້ອງ, ບາງຄົນເອົາໄປ 1,500 ບາງຄົນເອົາໄປ 2,000 ເນາະ. ໂອ້ ເປັນຕາສົງສານຄົນລາວເດ້ພີ່ນ້ອງ, ມາເຮັດງານຢູ່ໄທກໍເມື່ອຍພໍແຮງແລ້ວເນາະ, ແນວມາບໍ່ຖືກຕ້ອງຕາມກົດໝາຍໄປຊີ້ແລ້ວເນາະ. ເຂົາກໍຂູດລີດເອົາຈົນອັນນັ້ນພຸ້ນແຫຼະເນາະພີ່ນ້ອງເນາະ. ໂອ້ ຄິດໄປຄິດມາກໍສົງສານເນາະພີ່ນ້ອງ, ແຕ່ກໍເຮັດຈັ່ງໃດລະ ແນວເຮັດຜິດກົດໝາຍເນາະ. ຄົນສ່ວນຫຼາຍກໍເຮັດມາແບບມີໃບອະນຸຍາດເຮັດງານ, ບາງຄົນກໍມີພາສປອດເນາະພີ່ນ້ອງ ກໍໄຄແດ່. ແຕ່ບາງຄົນນີ້ບໍ່ມີຫຍັງເລີຍນີ້ ປາດໂທ້ ສ່ຽງຕຳຫຼວດຈັບນະພີ່ນ້ອງ. ຄືນີ້ກໍຕຳຫຼວດຈັບນະ, ຖ້າໄປລອດຈາກກຸງເທບແລ້ວ ໄປຮອດໜ້າດ່ານແລ້ວພີ່ນ້ອງ ຊິຂ້າມແລ້ວເນາະ ກໍເສຍຄ່າປັບຢູ່ໜ້າດ່ານທາງຝັ່ງໄທ. ຍັງບໍ່ພໍນະພີ່ນ້ອງ ໄປເສຍຢູ່ຝັ່ງໄທນີ້ຍັງໄຄແດ່ນະພີ່ນ້ອງ, ເພິ່ນເອົາບໍ່ແພງຢູ່ຝັ່ງໄທນີ້ນະ. ຖ້າຢູ່ຝັ່ງລາວນີ້ ໂອ້ຍ ຂັ້ນຕ່ຳນີ້ໜ້າຈະ 500 ເຫັນເຂົາບອກວ່າ 500 ນີ້ຖືກສຸດແລ້ວ, ມີຫຼາຍຄົນເຂົາເວົ້າຫັ້ນນະ. ປາດໂທ້ ກໍຄື ກໍມີຄອມເມັນພີ່ນ້ອງຄົນໄທເນາະ, ເປັນຫຍັງຄົນລາວເຮົາກັບປະເທດຕົວເອງ ແຕ່ວ່າຍັງເສຍເງິນຄ່າຢຽບແຜ່ນດິນເນາະ. ບໍ່ຮູ້ວ່າຄ່າຢຽບແຜ່ນດິນ ຫຼືຄ່າອີ່ຫຍັງກໍບໍ່ຮູ້ນະພີ່ນ້ອງ, ແຕ່ວ່າມັນຕ້ອງໄດ້ເສຍ, ບາງຄົນກໍ 100 ບາງຄົນກໍ 200. ພາໃບອະນຸຍາດເຮັດງານນີ້ ຕາມທີ່ປະສົບການທີ່ເຄີຍເຈີມານີ້ ກໍຄືເສຍ 200 ບາດນະພີ່ນ້ອງເນາະ. ຢູ່ຝັ່ງໄທນີ້ກໍ ຖ້າບໍ່ມີຮັກສາສິດກໍເສຍ 1,200 ເນາະພີ່ນ້ອງເນາະ, ແຕ່ຖ້າເພິ່ນບອກວ່າຟຣີຮັກສາສິດຈັ່ງຊີ້ກໍຈະຟຣີເນາະພີ່ນ້ອງເນາະ. ຈະເສຍແຄ່ 300 ບາດເນາະ ປະມານນີ້ນະ. ເທົ່າທີ່ປະສົບການໄດ້ເຄີຍເຈີເນາະພີ່ນ້ອງເນາະ ກໍຄືຊ່ວງຫຼັງນີ້ກໍຄົນທີ່ບໍ່ມີບັດກໍ ໂອ້ ເຈັບໜັກເນາະ ເຈັບໜັກ. ເຂົາເອົາເງິນພ້ອມ ເຂົາເວົ້າພ້ອມເນາະພີ່ນ້ອງເນາະ ຢູ່ຝັ່ງລາວນີ້ນະ ຢູ່ຝັ່ງລາວເນາະພີ່ນ້ອງ ເຂົາຂົ່ມຂູ່ຈັ່ງຊັ້ນຈັ່ງຊີ້ຫັ້ນແຫຼະເນາະ ຖ້າບໍ່ຈ່າຍກໍ ເຂົາກໍບໍ່ໃຫ້ຂ້າມໄປຝັ່ງລາວ ເຂົາໃຫ້ກັບຝັ່ງໄທອີກ ບາດນີ້ເນາະ ເຊິ່ງມັນກໍບໍ່ໄດ້ນະພີ່ນ້ອງເນາະ ກໍຕ້ອງໄດ້ຈ່າຍປະມານນີ້ເນາະ ກໍຄືຄົນລາວເຮົາເນາະ ບໍ່ຮູ້ຈັ່ງໃດເນາະ ກໍຖ້າຜູ້ໃດທີ່ຢາກມາໄທກັນເນາະພີ່ນ້ອງເນາະ ກໍຢາກໃຫ້ແນະນຳໃຫ້ເຮັດພາສະປອດຖືກຕ້ອງຕາມກົດໝາຍເນາະພີ່ນ້ອງ. ຖ້າບໍ່ຖືກຕ້ອງຕາມກົດໝາຍ ໜຶ່ງເນາະ ເວລາເມືອບ້ານນີ້ ຖາມວ່າຍາກບໍ່ ມັນກໍບໍ່ໄດ້ຍາກປານນັ້ນ ແຕ່ວ່າຕ້ອງໄດ້ໃຊ້ເງິນຫຼາຍເນາະພີ່ນ້ອງ ຕ້ອງໄດ້ໃຊ້ເງິນຫຼາຍ. ຖ້າບໍ່ໃຊ້ເງິນຫຼາຍກໍຈະຫຍຸ້ງຍາກເນາະພີ່ນ້ອງ ຫຍຸ້ງຍາກ ຖ້າບໍ່ມີເງິນນະ ຖ້າບໍ່ມີເງິນ ແຕ່ກໍໃຊ້ຄຳເວົ້າເປັນແດ່ ກໍຕໍ່ລອງກັບອັນນັ້ນ ຕຳຫຼວດຫຍັງເນາະ ເປັນກໍອາດຈະໄດ້ ແຕ່ຖ້າຕໍ່ລອງບໍ່ເປັນ ແຂງໆເນາະ ຄືຂ້ອຍນີ້ ໂອ້ຍ ກໍຄືຈະເສຍຫຼາຍເນາະພີ່ນ້ອງເນາະ. ແຕ່ຖ້າຕໍ່ລອງເປັນນູ້ນນີ້ນັ້ນເນາະ ເວົ້າເປັນ ກໍຄືຂໍນຳນາຍເອີຍ ຈັ່ງຊັ້ນຈັ່ງຊີ້ ກໍອາດຈະໄດ້ເສຍໜ້ອຍລົງເນາະ ຫຼືອາດຈະບໍ່ຫຼຸດໃຫ້ເລີຍກໍເປັນໄປໄດ້ເນາະພີ່ນ້ອງ. ເພາະວ່າເງິນເນາະ ໃຜກໍຢາກໄດ້ເນາະພີ່ນ້ອງເນາະ. ຂະໜາດເຮົາມາຖືກຕ້ອງທຸກຢ່າງກໍຍັງເສຍເງິນ ຢູ່ຝັ່ງລາວເຮົາ ອັນນີ້ເວົ້າຢູ່ຝັ່ງລາວເນາະພີ່ນ້ອງ ປະມານນີ້ເນາະ. ກໍຄືຖ້າບໍ່ມີອີ່ຫຍັງເລີຍນີ້ກໍ ໂອ້ຍ ຕຽມເງິນຫຼາຍໆໂລດ. ຂ້ອຍເຫັນຫຼາຍຄົນແລ້ວເນາະ ມີຫຼາຍຄົນມາຖາມວ່າ ບໍ່ມີບັດນີ້ເມືອຍາກບໍ່ ເມືອງ່າຍບໍ່? ຂ້ອຍບອກເລີຍວ່າ ຄັນບໍ່ມີບັດນີ້ຕ້ອງມີເງິນຫຼາຍໆ ເພື່ອຈະເສຍຄ່ານູ້ນຄ່ານີ້ເນາະ ມີຫຼາຍຢ່າງ. ຢູ່ຝັ່ງລາວແຮ່ງຫຼາຍ ຢູ່ຝັ່ງໄທນີ້ກໍເຫັນເຂົາບອກວ່າເສຍປົກກະຕິ 300 ເນາະ ຄ່າໃບຂາວອີ່ຫຍັງສັກຢ່າງນີ້ແຫຼະເນາະ ຄ່າຢືນຢັນ ຄ່າເພິ່ນ ຕາມກົດໝາຍຂອງເພິ່ນຫັ້ນແຫຼະເນາະ. ແຕ່ຢູ່ຝັ່ງລາວເຮົາກໍບໍ່ຮູ້ວ່າກົດໝາຍຂອງລາວນະມັກເນາະ ກໍຄືຂັ້ນຕ່ຳກໍຄື 500 ຄົນທີ່ບໍ່ມີພາສະປອດຕ້ອງໄດ້ຈ່າຍ ປະມານນີ້ເນາະພີ່ນ້ອງເນາະ. ກໍເທົ່າທີ່ເຄີຍເຈີມາ ໂອເຄເນາະພີ່ນ້ອງ ຄລິບນີ້ກໍຢາກຈະຝາກເນາະ ເມືອແລ້ວກໍຢ່າລືມເຮັດພາສະປອດລົງມາເນາະ ເຮັດພາສະປອດລົງມາແລ້ວກໍຢ່າລືມໄປຕໍ່ເນາະ ບໍ່ຕ້ອງໄປຖິ້ມເນາະ. ບາງຄົນເຮັດລົງມາເພື່ອທີ່ຈະຢູ່ປະເທດໄທ ແລ້ວກໍເຮັດລົງມາຕັ້ງ 3-4 ພັນເນາະ ມາປະເທດໄທຖິ້ມເລີຍ ບໍ່ໄປຕໍ່ ປະໃຫ້ມັນພາສະປອດໝົດເນາະ ຫຼືວ່າໂອເວີສະເຕເນາະ ກໍບໍ່ໄດ້ໄປຕໍ່ນຳພີ່ນ້ອງ ບໍ່ໄດ້ໄປຈ້ຳເຂົ້າຈ້ຳໝໍ້ ເຂົາເອີ້ນວ່າໂອເວີສະເຕເນາະ ປະມານນີ້ວ່າໂອເວີສະເຕ ຫຼືໂອເວີສະເຕເນາະ ປະມານນີ້ເນາະພີ່ນ້ອງເນາະ. ແລ້ວກໍຢາກໃຫ້ທຸກຄົນໄປຕໍ່ເນາະ ຖ້າບໍ່ໄດ້ໄປຕໍ່ກໍຄືເມືອບ້ານໃຊ້ເງິນຫຼາຍ ມັນກໍບໍ່ໄດ້ຍາກດອກ ແຕ່ໃຊ້ເງິນຫຼາຍເນາະ ຕ້ອງມີເງິນຫຼາຍ ກະວ່າໄຫວໃນການເສຍເງິນເນາະ ໃນຕອນເມືອກໍໂອເຄ ອາດຈະເສຍພັນສອງພັນແບບນີ້ຫັ້ນນະ ອາດຈະຕົກໃຈ ກໍປະມານນີ້ເນາະພີ່ນ້ອງເນາະ. ໂອເຄ ບາງຄົນກໍອາດຈະເວົ້າໄປເຖິງ 5,000 ເລີຍກໍໄດ້ ກໍຄືນ້າສາວຂ້ອຍເມື່ອກ່ອນເນາະ ເຂົາເຈົ້າກໍຈະເຮັດວຽກຢູ່ແຖວໜອງຄາຍເນາະ ວ່າຈະເມືອບ້ານບາດນີ້ເນາະ ເຈີເຂົາຕຳຫຼວດຢູ່ນະຄອນພະນົມເນາະ ບໍ່ແມ່ນຢູ່ຝັ່ງໄທເດ້ພີ່ນ້ອງ ຢູ່ຝັ່ງລາວ ເຂົາຢາກໄດ້ເທົ່າໃດກໍ 5,000 ເນາະ ປາດໂທ້ ຖ້າຜູ້ໂງ່ກໍຄືຊິເສຍ ແຕ່ວ່າເຂົານ້າສາວຂ້ອຍລາວຖຽງເນາະພີ່ນ້ອງເນາະ ໂອ້ໂຫ ຖຽງນູ້ນນີ້ນັ້ນເນາະ ກໍຄື ໂອ້ໂຫ ຕຳຫຼວດກໍຍອມເນາະ ກໍໄດ້ເສຍຄົນລະ 2,000 ເນາະ ປະມານນີ້ເນາະພີ່ນ້ອງເນາະ. ໂອເຄເນາະ ຄລິບນີ້ກໍຈະຈົບປະມານນີ້ ກ່ຽວກັບຄົນລາວເນາະ. ກາບຂອບຄຸນ ແລະ ຂອບໃຈທຸກໆຄົນທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບ ກໍຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ພີ່ນ້ອງ ຊິເຮັດຄລິບຕໍ່ໆໄປເລື້ອຍໆເນາະ. ໂອເຄເນາະ ບາຍບາຍ ສະບາຍດີ ສະຫວັດດີ.